ທາງ ແຂວງຫຼວງພະບາງ ຈັດງານສັບປະດາແຫ່ງຊາດປະຈຳປີ 2025 ພາຍໃຕ້ຄຳຂວັນ ຖະໜົນເພື່ອຊີວິດ, ຂັບລົດຊ້າ, ຊີວິດຍືນຍາວ. ງານດັ່ງກ່າວໄດ້ຈັດຂຶ້ນໃນວັນທີ 26 ເມສາ ທີ່ເດີ່ນທາດຫຼວງ ນະຄອນຫຼວງພະບາງ, ມີທ່ານນາງ ສິລິພອນ ສຸພັນທອງ ຮອງເຈົ້າແຂວງຫຼວງພະບາງ ພ້ອມດ້ວຍຄະນະກຳມະການແຫ່ງຊາດດ້ານຄວາມປອດໄພທາງຫຼວງຂັ້ນແຂວງ, ພະນັກງານອ້ອມຂ້າງແຂວງ ແລະ ນັກຮຽນເຂົ້າຮ່ວມ. ທ່ານ ບົງຫວ່າງ ຫວ່າງເຈຍຊາ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ມີຄຳເຫັນວ່າ ແຂວງຫຼວງພະບາງເປັນແຂວງທີ່ມີນັກທ່ອງທ່ຽວເຂົ້າມາທ່ຽວຊົມເປັນຈຳນວນຫຼາຍໃນແຕ່ລະປີ ແລະ ມີອຸບັດຕິເຫດເກີດຂຶ້ນຫຼາຍຄັ້ງ, ໂດຍສະເພາະໄລຍະປີ 2021 ຫາ 2024 ທົ່ວແຂວງມີອຸບັດຕິເຫດເກີດຂຶ້ນທັງໝົດ 1,567 ຄັ້ງ, ມີຜູ້ເສຍຊີວິດ 205 ຄົນ, ມູນຄ່າການເສຍຫາຍ 22 ຕື້ 700 ລ້ານກວ່າກີບ. ສະເພາະປີ 2024 ທົ່ວແຂວງມີອຸບັດຕິເຫດເກີດຂຶ້ນ 481 ຄັ້ງ, ມີຜູ້ໄດ້ຮັບບາດເຈັບ 828 ຄົນ, ເສຍຊີວິດ 55 ຄົນ, ພາຫະນະເປ່ເພ 894 ຄັນ, ມູນຄ່າການເສຍຫາຍ 9 ຕື້ກວ່າກີບ. ພາຫະນະທີ່ເກີດອຸບັດຕິເຫດສ່ວນຫຼາຍແມ່ນລົດຈັກ, ຮອງລົງມາແມ່ນປະເພດລົດໃຫຍ່, ລົດບັນທຸກ ແລະ ອື່ນໆ. ສ່ວນຜູ້ເຄາະຮ້າຍຈາກການເກີດອຸບັດຕິເຫດແມ່ນຊາວໜຸ່ມໄວໜຸ່ມ, ນັກຮຽນນັກສຶກສາ ກວມ 80 ສ່ວນຮ້ອຍ. ສາເຫດທີ່ພາໃຫ້ເກີດອຸບັດຕິເຫດແມ່ນຄວາມໄວເກີນກຳນົດ, ເມົາແລ້ວຂັບ, ປ່ຽນທິດທາງກະທັນຫັນ, ບໍ່ປ່ອຍສິດ ແລະ ບໍ່ປະຕິບັດກົດລະບຽບຈະລາຈອນ. ໃນໂອກາດນີ້, ທ່ານນາງ ສິລິພອນ ສຸພັນທອງ ໄດ້ກ່າວເປີດພິທີວ່າ, ການຈັດງານໃນຄັ້ງນີ້ ພາຍໃຕ້ຄຳຂວັນທີ່ວ່າ ຖະໜົນເພື່ອຊີວິດ, ຂັບລົດຊ້າ, ຊີວິດຍືນຍາວ ເປັນການປຸກຈິດສຳນຶກໃນການປະຕິບັດກົດໝາຍ ແລະ ລະບຽບການຈະລາຈອນ ເພື່ອໃຫ້ຜູ້ໃຊ້ລົດໃຊ້ຖະໜົນເອົາໃຈໃສ່ ປະຕິບັດກົດລະບຽບຈະລາຈອນໃຫ້ເຂັ້ມງວດ ເພື່ອຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນ, ທັງປົກປ້ອງຊີວິດ ແລະ ຊັບສິນທີ່ອາດຈະເກີດຂຶ້ນ. ການຈັດງານໃນຄັ້ງນີ້, ຜູ້ເຂົ້າຮ່ວມໄດ້ພ້ອມກັນຍ່າງເພື່ອສຸຂະພາບ, ໂດຍເລີ່ມຈາກເດີ່ນທາດຫຼວງໄປຫາໜ້າຫ້ອງວ່າການແຂວງ, ແລ້ວກັບຄືນມາຈຸດເລີ່ມຕົ້ນ, ໄລຍະທາງປະມານ 3 ກິໂລແມັດ. ຈາກນັ້ນໄດ້ມີກິດຈະກຳຖາມຕອບເພື່ອແລກຂອງຂວັນເປັນໝວກກັນກະທົບ ແລະ ອື່ນໆ.